ແມ່ໃຫຍ່ຄືມາດຸແທ້? ບໍ່ໄດ້ດຸແລ້ວ. ເອົ້າ ຄືເຫັນເສຫຍ້າຢູ່? ຄືເຫັນເສຫຍ້າຢູ່ກອດໆ ຜູ້ດຽວຢູ່ເດ້. ໂອ້ ຢູ່ກັບໃຜເລີນີ້ຫະ? ຢູ່ກັບລູກ. ລູກຊາຍບໍ່ ລູກສາວ? ອັນລູກສາວບໍ່ ລູກຊາຍ? ລູກຊາຍ. ຢູ່ກັບລູກຊາຍ. ຈັກຄົນເດ້ລູກຊາຍ? ຜູ້ດຽວ. ລູກຊາຍຜູ້ດຽວ. ໂອ້ ໄດ້ລູກໄດ້ເມຍແລ້ວບໍ່ລູກຊາຍກະ? ບໍ່. ລູກຊາຍກະຍັງໂສດຢູ່. ຈັກປີແລ້ວລູກຊາຍ? ບໍ່ຈັກ. ລູກຊາຍມັນ 20 ປີບໍ່? ໂອ້ ປະມານ 20 ນີ້ແຫຼະເນາະ. ເພິ່ນຍັງເຂົ້າໂຮງຮຽນຢູ່ບໍ່? ບໍ່. ສະໄໝດຽວນີ້ເຂົາບໍ່ໄດ້ເຂົ້າໂຮງຮຽນ. ໂອ້. ເພື່ອນແມ່ມັນຢູ່ບ້ານນີ້ແຫຼະ. ລ້ຽງແຕ່ນ້ອຍໆພຸ້ນ. ເອີ. ໂຜໄດ້ສະໄປເຊີ? ບໍ່ມີໂຜ. ບໍ່ມີໂຜບໍ່? ເອີ. ໂອ້ ສະແດງວ່າຢູ່ຜູ້ດຽວຕັ້ງແຕ່ເຫິງໆພຸ້ນ. ເອີ. ຢ່າວ່າ ຢູ່ນຳເອື້ອຍ. ຢູ່ນຳເອື້ອຍ. ເອີ ເອື້ອຍຕາຍແລ້ວຢູ່ຜູ້ດຽວ. ເອື້ອຍຕາຍແລ້ວຢູ່ຜູ້ດຽວ. ເອີ. ມາແລ້ວກະພໍດີໃຫ້ພໍ່ເພິ່ນນຳພາເນາະ. ໂຕນີ້ເດ້ ອັນເພິ່ນເຮັດຮ້າງເພິ່ນລະສະເພາະນີ້. ໂດຍ. ຮ້າງເພິ່ນເຮັດກິນ. ໂອ້ ແຮງບ່ອນເຮັດກິນ. ຮ້າງເພິ່ນເຮັດກິນ ອັນນັ້ນເຕົາ. ໂດຍ. ໂອ້ ເຕົາ ເຕົາບ່ອນປີ້ງບ່ອນອັນນີ້ນີ້ບໍ່? ໂອ້. ອັນນັ້ນງົວຄອຍໝົດແລ້ວ. ໂອ້. ງົວ. ໂດຍໆ. ນີ້ ໃຫ້ມັນກະປູກຮອບ ອັນນີ້ມີແຕ່ງົວ. ອັນງົວເພິ່ນຕຽມໄວ້ໝົດແລ້ວນີ້. ຕຽມແລ້ວນະ ງົວທາລາມາກະເຖິງຍັງ. ໂດຍ. ຕົວພໍ່ເອົາມາ ເອົາມາຄົບແລ້ວນະ. ມີແຕ່ງົວມັນໄດ້ກິນແລ້ວນະ. ໂອ້ ມັນຢູ່ຕະຫຼອດເລີຍ. ໂດຍ ເພິ່ນເອົາມາຈອດໄວ້ໝົດແຫຼະ. ນັ້ນແຫຼະ. ເພິ່ນກະກຽມບຸນອັນນີ້ນີ້ຫຼາຍວັນບໍ່ພໍ່? ສະເພາະແຕ່ມື້ອື່ນນີ້. ໂອ້. ເຂົ້າແລ້ວກໍບໍ່ຮືເລີຍ. ໂດຍ ໂດຍ. ນີ້ເພິ່ນກໍມີເຕັນມີຫຍັງໄວ້ຮັບ. ຢ້ານມັນຄົນຫຼາຍເຮືອນ ແລ້ວກໍຢູ່ໃນເຕັນ. ໂອ້ ເພິ່ນກໍລົງມາຕ້ອນຮັບຢູ່ເຕັນອີກ. ແມ່ນ. ໂດຍ. ນີ້ເພິ່ນຕຽມໄວ້ເປັນເຕັນເປັນອັນນີ້ ພີ່ນ້ອງ. ຊານບ້ານຊ່ອງແຕ່ລະຄົນເພິ່ນກະ ບາງຄົນເພິ່ນກະເອົາເຕັນມາເພີ່ມຊະອີກ. ອັນນີ້ເຕັນນີ້ເພິ່ນເອົາມາແຕ່ໄກບໍ່ພໍ່? ບ້ານໜອງບົວນີ້. ໂອ້ ໜອງບົວ ນາແພງ ໜອງບົວລາວ. ມັນຫຼາຍໃນບ້ານນີ້ກໍມີ ແຕ່ມັນຫຼາຍເຕັນນະ ຈະນອນເຕັມໝົດ. ໂອ້ ບັດຄົນມານີ້ເຕັມໝົດເລີຍແຖວນີ້. ໃນເຮືອນຂ້ອຍກໍມີເຕັນກາງທຸກນະ. ໂອ້. ປາຍໝື່ນ. ໂອ້. ຢ່າມາເລືອກຄົນໃນເຮືອນ. ໂດຍ. ເພື່ອກິນຄ່ຳເຂົ້າມັນສະບາຍ. ໂດຍ ໂດຍ ໂດຍ. ນ້ຳນີ້ເພິ່ນກໍຕັກຕຽມໄວ້ເຮືອນລະສາມສີ່ຜຸຍ. ຊື້ເອົາກໍມີ ຄືເຮົາຊື້ເອົາເປັນຜຸຍ ເປັນຜຸຍ ເຮົາຊື້ເອົາແຕ່ມາແຕ່ເມືອງ. ໂອ້ ໂດຍ ໂດຍ. ເພິ່ນຊື້ມາ ພໍ່ແມ່ພີ່ນ້ອງເອີຍ. ຜູ້ລາງຄົນກໍຊື້ເອົາເປັນຕຸກ ຜູ້ລາງຄົນຊື້ເອົາເປັນຜຸຍເລີຍ. ໂດຍ ມັນສະບາຍເນາະ. ເອົາຜຸຍເອົາເອງນີ້ວ່າ ເອົາ ໂອ້ ເອົາແລ້ວກໍ ໂດຍ. ມັນສະບາຍ ເຮົາມາແຕ່ເມືອງແຕ່ນາ ເຮົາກໍຢາກກິນນ້ຳ ເຮົາຕັກນ້ຳນີ້. ໂດຍ. ເຮົາຈະກິນນ້ຳສະເດັດມາພຸ້ນ. ໂດຍ ເຮົາກໍເອົານ້ຳຕົວນັ້ນຮັບເພິ່ນເນາະ. ພໍ່ແມ່ພີ່ນ້ອງ ບ້ານກໍບໍ່ໄດ້ກວ້າງສ່ຳນີ້ເນາະ. ກວ້າງກວ່າເພິ່ນເນາະ. ແຕ່ເຮືອນມັນຢູ່ທີ່ ຢູ່ທີ່ກັນເນາະ. ຕ້ອງອອກບ້ານເທົ່ານັ້ນ ຢູ່ບ້ານເທົ່ານັ້ນ. ທາງພຸ້ນບ້ານເກົ່າບໍ່? ນີ້ບ້ານເກົ່າ. ອອກອັນນີ້ກໍບ້ານ ຕົງນັ້ນກໍບ້ານອອກແຕ່ທີ່ນີ້. ອໍ ບ້ານມັນເປັນສາມບ້ານ ເປັນສາມບ້ານ. ໂອ້ ເປັນສາມບ້ານ ບ້ານດຽວ. ແຕ່ກໍຢູ່ແຖວໄຮ່ແຖວນາເຈົ້າຂອງເນາະ. ອັນນີ້ຍັງຂ້າງໃນບ້ານນີ້ຍັງ 40 ປາຍ. ມາ ດຽວພາຍ່າງເລາະເບິ່ງທາງນີ້ກ່ອນ. ວ່າແລ້ວນີ້ ພີ່ນ້ອງຢູ່ບ້ານເລີເມືອງເລີນີ້ມາໂຮມກັນໝົດ. ໂດຍ ສະບາຍດີເດີ. ໂດຍ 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 ມາເລາະເບິ່ງໝູ່ບ້ານທີ່ຈະທຳບຸນໃຫຍ່. ໂດຍ ນີ້ແມ່ໃຫຍ່ມາແຕ່ຕາແລວ. ໂດຍ ແມ່ໃຫຍ່ເພິ່ນ ໂອ້ຍ ຄັກຫຼາຍ ພໍ່ແມ່ພີ່ນ້ອງ ເພິ່ນກຳລັງກະກຽມ. ໂດຍ ກຳລັງກະກຽມງານບຸນເນາະ. ແຕ່ເຈົ້າຢູ່ບ້ານນີ້ບໍ່? ແມ່ນ. ໂອ້ ເອີ ເຈົ້າຂອງເຮືອນ ພໍ່ແມ່ພີ່ນ້ອງ. ໂດຍ ໂດຍ ໂດຍ. ອັນນີ້ພີ່ນ້ອງ. ເອີ ພີ່ນ້ອງຢູ່ເຊີມາໝົດ? ມາແຕ່ອຳພະວັງ. ອຳພະວັງ ອຳພະວັງ. ໂດຍ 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 ເພາະວ່າມື້ເຮັດບຸນໃຫຍ່ເນາະ. ເຮັດບຸນໃຫຍ່ ເປັນເຈົ້າໂຄດລູກຕາຫຼາຍ. ໂດຍ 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 ຂອບໃຈເດີ. ໄປພໍ່ແມ່ພີ່ນ້ອງ ດຽວພາຍ່າງອອກໄປເບິ່ງທາງພຸ້ນອີກ. ແຕ່ລະເຮືອນແຕ່ລະຊານນີ້ເພິ່ນກະກຽມຟືນນີ້ເຕັມຕາລາງເຮືອນ ພໍ່ແມ່ພີ່ນ້ອງເນາະ, ຟືນນີ້ເຕັມຕາລາງເຮືອນເລີຍ. ເພິ່ນກະກຽມໄວ້ນະ ເຫັນບໍ່? ຟືນເພິ່ນນີ້ເຕັມຕາລາງເຮືອນເນາະ. ມາຫວ່າງກໍເປັນຄັ້ງແລກທີ່ໄດ້ເຂົ້າມາໝູ່ບ້ານນີ້ກໍວ່າໄດ້ ແລ້ວກໍຢາກພາພໍ່ແມ່ພີ່ນ້ອງຮັບຊົມເບິ່ງ ກໍຍັງຄົງແບບດັ້ງເດີມໝູ່ບ້ານເພິ່ນເນາະ. ດັ້ງເດີມຍ້ອນວ່າມີຝາທີ່ສານດ້ວຍໄມ້, ບາງຫຼັງຄາເຮືອນເພິ່ນກໍຈະເຮັດແບບໃສ່ຝາໄມ້ເຫ້ຍເນາະ, ບາງຫຼັງຄາເຮືອນເພິ່ນກໍຈະເຮັດໃສ່ແປ້ນໃສ່ຫຍັງ ພີ່ນ້ອງເອີຍ, ຫຼາຍບ້ານເນາະ. ເພິ່ນກໍແຍກຍ້າຍອອກໄປ. ສະບາຍດີ ຜູ້ເຖົ້າເພິ່ນຢູ່ເຮືອນ ພີ່ນ້ອງເນາະ. ອັນນີ້ໝູ່ບ້ານນ້ອຍໆເດີ ໝູ່ບ້ານນ້ອຍໆ ເຂດຊົນນະບົດ ກໍພາກັນຍ່າງເລາະອ້ອມແອ້ມເບິ່ງ. ນີ້ ອັນນີ້ຈະເປັນເລົ້າເຂົ້າ ໂອ້ ໃຫຍ່ຄັກອັນນີ້ ພໍ່ແມ່ພີ່ນ້ອງ. ເລົ້າເຂົ້າບ້ານເພິ່ນນີ້ ເສີເຂົ້າເຕັມທີ່ເນາະ ໃຫຍ່. ແຕ່ລະຫຼັງຄາເຮືອນນີ້ຟືນເຕັມໝົດເລີຍ. ເພິ່ນກະກຽມໄດ໋ມື້ນີ້ໄດ໋ ເປັນມື້ຫ້າງຫາ. ຢູ່ຜູ້ດຽວບໍ່ນະ? ລູກຫຼານເພິ່ນກໍມີຢູ່ບໍ່? ໂອ້ ໂອ້ ມີແຕ່ຄົນໃນບ້ານເບິ່ງເພິ່ນ ຕາກໍບອດ. ຢູ່ຜູ້ດຽວ ອາໄສໄທບ້ານເບິ່ງເນາະ. ແຕ່ວ່າເພິ່ນເວົ້ານຳເຂົ້າໃຈຢູ່ບໍ່? ໂອ້ ນີ້ ໂອ້ ຢູ່ນີ້ກໍມີນ້ຳກອກ ພໍ່ແມ່ພີ່ນ້ອງເນາະ, ນ້ຳກອກທີ່ເພິ່ນສູບເອົານະ. ນ້ຳກອກນ້ຳສູບ ເຫັນບໍ່? ເປັນໝູ່ບ້ານ ເຮັດອີ່ຫຍັງນາງ? ໂອ້ ອາຍະນະ ເພິ່ນຢູ່ກັບເພິ່ນເລີຍ ອາຍະນະ. ເບິ່ງ ເຮົາມາສອບຖາມເບິ່ງນຳກັນທຸກຄົນ ພາກັນເຮັດເພິ່ນເລີຍ ອັນນີ້ ເບິ່ງກ່ອນເດີ. ສະບາຍດີ. ເຮັດອີ່ຫຍັງ? ປັ່ນຫຼອດປັ່ນຫຼາ. ໂອ້ ປັ່ນຫຼາ ພໍ່ແມ່ພີ່ນ້ອງ ປັ່ນຫຼາຊິຕຳແຜ່ຕະໂລບໍ່? ໂອ້ ຕຳແຜ່ຕະໂລ. ອັນນີ້ຢູ່ກັນຈັກຄົນອັນນີ້? ຢູ່ກັບແມ່ໃຫຍ່ນີ້ບໍ່? ອັນເຈົ້າໄດ້ສະເປັນພີ່ນ້ອງເພິ່ນ? ບໍ່ ຄົນໃນບ້ານ. ໂອ້ ແຕ່ວ່າມາເຮັດອັນນີ້ໃຫ້ເພິ່ນບໍ່ ຫຼືມາຕຳຢູ່ນີ້? ມາຕຳຢູ່ເຮືອນລາວນີ້ແຫຼະ. ໂອ້ ຍັງຄົງແບບດັ້ງເດີມ ພໍ່ແມ່ພີ່ນ້ອງ ເຫັນບໍ່? ເພິ່ນໄດ້ປັ່ນຫຼອດ ເຂົາເອີ້ນຫຼອດແຕ່ວ່າອັນນີ້. ອັນນີ້ເດ້ ເຂົາເອີ້ນອີ່ຫຍັງອັນນີ້? ອັນນີ້ວ່າ ນະ ເຂົາເອີ້ນວ່າ ຮະ? ພາສາລາວເອີ້ນວ່າໄດ້ກໍ ຫຼາບໍ່? ຫຼາ. ໂອ້ ເຮັດຫຼາ ພີ່ນ້ອງ. ອັນຕຳກຽມໃສ່ບຸນນີ້ບໍ່ ຫຼືວ່າອັນຕ່າງຫາກ? ຕຳມາເລື້ອຍໆ. ບໍ່ໄດ້ຕຳໃສ່ບຸນ ຕຳປົກກະຕິ. ເຄີຍຕຳແລ້ວຕຳມາເລື້ອຍໆເນາະ. ເຈົ້າຄົນບ້ານນີ້ເລີຍ? ຮະ? ຄົນບ້ານນີ້ບໍ່ເຈົ້າ? ບໍ່. ບ້ານອື່ນ? ເອົາຜົວຢູ່ບ້ານນາຮອນ. ໂອ້ ມາເອົາຜົວ ພໍ່ແມ່ພີ່ນ້ອງ. ອັນປົກກະຕິນະຄົນບ້ານເລີຍຊະ? ບ້ານໜອງຊິມຢູ່ເໜືອພຸ້ນ. ໜອງຊິມ. ແຖວເລີ ແຖວເຊໂປນເມືອງພີນບໍ່? ບໍ່ ເຂດອັນນັ້ນ ຕັງຫວາຍ. ໂອ້ ນ້ຳ ຕັງຫວາຍນ້ຳ. ກໍເລີຍມາເອົາສູ່ລູກຫາຜົວຢູ່ພີ້. ໂອ້ ແມ່ໃຫຍ່ນີ້ເພິ່ນຢູ່ຜູ້ດຽວ. ໂອ້ ເບິ່ງ ເຮົາມາສອບຖາມເບິ່ງກ່ອນນະຊັ້ນນະ. ແມ່ໃຫຍ່ຄືມາດຸແທ້? ບໍ່ໄດ້ດຸແລ້ວ. ເອົ້າ ຄືເຫັນເສຫຍ້າຢູ່? ຄືເຫັນເສຫຍ້າຢູ່ກອດໆຜູ້ດຽວຢູ່ເດ້. ໂອ້ ຢູ່ກັບໃຜເລີນີ້ຮະ? ຢູ່ກັບລູກ. ລູກຊາຍບໍ່ ລູກສາວ ອັນລູກສາວບໍ່ ລູກຊາຍ? ລູກຊາຍ. ຢູ່ກັບລູກຊາຍ ຈັກຄົນເດ້ລູກຊາຍ? ຜູ້ດຽວ. ລູກຊາຍຜູ້ດຽວ. ໂອ້ ໄດ້ລູກໄດ້ເມຍແລ້ວບໍ່ລູກຊາຍກະ? ບໍ່. ລູກຊາຍກໍຍັງໂສດຢູ່. ຈັກປີແລ້ວລູກຊາຍ? ບໍ່ຈັກ. ລູກຊາຍເພິ່ນ 20 ປີບໍ່? ໂອ້ ປະມານ 20 ນີ້ແຫຼະເນາະ. ເພິ່ນຍັງເຂົ້າໂຮງຮຽນຢູ່ບໍ່? ບໍ່. ສະໄໝດຽວນີ້ເຂົາບໍ່ໄດ້ເຂົ້າໂຮງຮຽນ ເອົາລູກເຂົາມາລ້ຽງ. ໂອ້. ເພື່ອນແມ່ມັນຢູ່ບ້ານນີ້ແຫຼະ. ລ້ຽງແຕ່ນ້ອຍໆພຸ້ນ. ໂຜໄດ້ສະໄປເຊີ? ບໍ່ມີໂຜ. ບໍ່ມີໂຜບໍ່? ໂອ້ ສະແດງວ່າຢູ່ຜູ້ດຽວຕັ້ງແຕ່ເຫິງໆພຸ້ນ. ຢ່າວ່າ ຢູ່ນຳເອື້ອຍ. ຢູ່ນຳເອື້ອຍ. ເອື້ອຍຕາຍແລ້ວຢູ່ຜູ້ດຽວ. ເອື້ອຍຕາຍແລ້ວຢູ່ຜູ້ດຽວ. ເຫັນຮຸ່ງຢູ່ບໍ່ນີ້ຮະ? ບໍ່. ບໍ່ເຫັນ ບໍ່ເຫັນເລີຍ ຫຼືວ່າຄວາມມົວໆແຈ້ງໆ? ຜ້າມົວ. ມັນຜາງໆເນາະ. ຈັກປີແລ້ວນີ້? ພໍຊິຮູ້ຢູ່ບໍ່? ບໍ່ຮູ້. ບໍ່ຮູ້ເລີຍ. 40 50. ເຫັນແລ້ວຍັງເສຍາຖືແທ້ນີ້ຮະ ງົມໄປຊື່ໆ. ໂອ້ ລະວັງໄດ້ຂີ້ເຂັບແມງງ່ອນ ມັນໜາວນີ້. ບັດຫາຢູ່ຫາກິນເດ້ ເພິ່ນເລີຍໄປຫາກິນ. ໄປຫາກິນ. ອາໄສລູກຊາຍບໍ່ໄປຫາກິນ? ໂອ້ ຢູ່ກັບລູກຊາຍ ຢູ່ນາ. ດຽວນີ້ເພິ່ນຢູ່ເສີສະ ລູກຊາຍ? ຢູ່ນາ. ເພິ່ນອອກຢູ່ນາພຸ້ນ. ແຕ່ຂ້ອຍເວົ້ານີ້ໄດ້ຍິນແຈ້ງຢູ່ບໍ່? ຫູກະແຈ້ງ. ໂອ້ ຫູກະແຈ້ງຢູ່. ຕາບໍ່ເຫັນ. ຕາບໍ່ເຫັນ. ແຕ່ວ່າໄປກະຄ່ອຍໄປ. ເພິ່ນນີ້ຮອດບໍ່ປະມານ 80 ປີ? ບໍ່ຮອດ. ບໍ່ຮອດບໍ່? ປະມານ 70 80 ບໍ່ຮອດດອກ. 70 ປາຍ. 70 ປາຍບໍ່? ເຖົ້າຂະໜາດນີ້ນະ. ຜູ້ເຖົ້າສ່ຳເພິ່ນນີ້ຢູ່ໃນບ້ານນີ້ມີຫຼາຍຄົນບໍ່? ມີຢູ່ອັນເຮືອນຫຼັງເໜືອນະ ກໍມີຜູ້ໜຶ່ງເຖົ້ານີ້. ໂອ້ ສອງສາມຄົນ ລູກຄົນໃນບ້ານເຂົານະ. ເຮືອນຫຼັງກາງນີ້ກໍມີຜູ້ເຖົ້າຜູ້ໜຶ່ງ. ລຸ້ນດຽວ ບໍ່ເຫັນຮຸ່ງຄືກັນ. ລຸ້ນດຽວກັນກັບແມ່ໃຫຍ່ນີ້ແຫຼະ. ໂອ້ ນະເກົ້າກັດ ອາແກ ອາຍະ ອາແກ ມໍ ອາຕຽນກະ ເກົ້າ ອາຍະ ມໍ ອາຕຽນ ຍວງ. ອັນນີ້ຫັ້ນ ໄດ້ຍິນເພິ່ນວ່າຢູ່ບ້ານນີ້ແຫຼະເຮັດບຸນນຳປຶບ. ກໍເລີຍເຂົ້າມາເບິ່ງ ບໍ່ເຄີຍເຫັນຫັ້ນນະ ບໍ່ເຄີຍເຫັນ. ມື້ອື່ນ ໄດ້ຍິນແຕ່ເຂົາເວົ້າວ່າບຸນນຳປຶບ ບຸນນຳປຶບວ່າຊັ້ນ ກໍເລີຍເຂົ້າມາເບິ່ງ. ຈັກໜ້ອຍກໍເຄີຍມາໂຮມລະ. ໂອ້ ຕອນບ່າຍໂມງກາງຄືນຈັກໜ້ອຍເຂົາກໍອອກໄປເອົາຜີຢູ່ຜີປີສາດພຸ້ນ. ບ່າຍໂມງກາງຄືນ. ແຈ້ງ ໂອ້ ແລ້ວກໍເຂົ້າມາພີ້ແລ້ວກໍໝົດມື້ແລ້ວມື້ອື່ນ. ໂດຍ ໂດຍ ໂດຍ. ມື້ອື່ນ ເຈົ້າກໍໄປບໍ່? ອັນຢາກໄປກໍໄປ ຢາກນອນກໍນອນ. ເຮັດແລ້ວເຖົ້າແລ້ວເນາະ. ແມ່ໃຫຍ່ນີ້ເພິ່ນກໍຢູ່ກັບຫຼານ ຢູ່ກັບລູກ ຢູ່ກັບລູກຊາຍ ພໍ່ແມ່ພີ່ນ້ອງ. ລູກຊາຍລ້ຽງ. ໂອ້ ລູກເພິ່ນ. ກໍອາໄສລູກຊາຍຫາຢູ່ຫາກິນບໍ່? ອອກເບິ່ງຄວາຍ. ໂອ້ ອອກເບິ່ງຄວາຍ. ຄວາຍຈັກໂຕເດ້? ໂຕໜຶ່ງ. ໂຕໜຶ່ງ. ໂອ້ ຕອນນັ້ນກໍຊິແຕ່ງເມໃຫ້ລູກຊາຍກໍໝົດແລ້ວບັດເນາະ. ເພິ່ນກໍຢູ່ກັບລູກຊາຍ ອາໄສລູກຊາຍຫາຢູ່ຫາກິນ ພໍ່ແມ່ພີ່ນ້ອງ. ອັນມີໄຟຟ້າບໍ່ເຮືອນເຈົ້ານີ້? ມີ. ໂອ້ ມີໄຟຟ້າ ພໍ່ແມ່ພີ່ນ້ອງ. ມີໝົດບ້ານນີ້. ໄຟຟ້າເຮົາໝົດທຸກຫຼັງຄາເຮືອນເນາະ. ມີນ້ຳ ມີອັນນີ້ໃຊ້ ສະດວກສະບາຍ. ມັນຕິດກັບແຄມເຊແດ່ ນີ້ກໍໄດ້ ຄັນເຮົາມານີ້ກະ. ໝູ່ບ້ານແມ່ໃຫຍ່ ໃກ້ໆ ຫຍັງນີ້ ໃກ້ໆ ນີ້ ຫາຢູ່ຫາກິນກໍຫຼົງນີ້ໂລດເນາະ. ເຂົ້ານາປີນີ້ໄດ້ຈັກສອບເດ້ປີນີ້? ເຂົາບໍ່ໄດ້ເຮັດນາ ຂ້ອຍບໍ່ໄດ້ເຮັດນາ. ເອີ ລູກຜູ້ລະເອົາມາລ້ຽງ ແລ້ວກໍບໍ່ມີແນວເຮັດ ແລ້ວກໍໄປເຮັດນຳແມ່ຜູ້ອັນໃຫ້ກຳເນີດ. ໂອ້ ແຕ່ເພິ່ນກະຢູ່ນຳແມ່ໃຫຍ່ນີ້. ໂອ້ ແບ່ງໃຫ້. ເອີ ແຕ່ເພິ່ນກໍບໍ່ໄດ້ກັບເມືອພຸ້ນແມ່ນບໍ່? ເພິ່ນເລີຍຢູ່ນຳແມ່ໃຫຍ່ນີ້ເລີຍ. ເອີ ຢູ່ນຳແມ່ໃຫຍ່. ເອີ ລ້ຽງແຕ່ນ້ອຍໆ ຢູ່ນຳ ລ້ຽງຕັ້ງແຕ່ຕັດສະບືເອົາ. ໂອ້ ແຕ່ເກີດໃໝ່ໆ. ເອີ ອາບິວ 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 ໄປສຳພາດເລີຍ ອາບິວ. ຢ້ານວ່າອັນແມ່ໃຫຍ່ນີ້ຕ່ຳຫູ ສຳລັບຜູ້ນັ້ນເປັນຄົນຂຽນພາຍເຮີຊະດອກ. ເອີ ອັນນີ້ເດ້ ອັນນີ້ຂອງແມ່ໃຫຍ່ນີ້ບໍ່ນີ້? ພຸ້ນ. ເອີ ບໍ່ ອັນເຮືອນອັນຕ່ຳອັນນີ້ຫະ ຂອງເອື້ອຍເພິ່ນນີ້. ເອີ ເອົາມາກີ້ ກີ້ແມ່ໃຫຍ່ ກີ້ນີ້. ໂອ້ ກີ້ແມ່ໃຫຍ່ເນາະ. ແຕ່ກີ້ເຈົ້າກໍຕ່ຳຫູຕ່ຳພາຂະໜາດໄດ໋ ເບິ່ງນີ້ເນາະ. ກໍໄດ້ຂະໜາດຄືກັນ. ເອີ ນັ້ນແຫຼະ ຈັ່ງມີຜູ້ລະມີກີ້ມີນີ້ກໍດຸຕ່ຳພາຕ່ຳແພແລ້ວນີ້. ຄາວສະໄໝແຕ່ເກົ່າພຸ້ນໄດ໋ ພໍ່ແມ່ພີ່ນ້ອງເບິ່ງຄົນກໍໄດ້. ປະມານນີ້ເນາະ. ເອົາ ຈະພາເລາະຊົມເບິ່ງໝູ່ບ້ານເພິ່ນແດ່ ແລ້ວກະເຮົາມາເຫັນແມ່ໃຫຍ່ຢູ່ຜູ້ດຽວເນາະ ຢູ່ກັບລູກ ອາໄສຊາວບ້ານນີ້ແຫຼ້ວ ຫາຢູ່ຫາກິນສົ່ງຍື່ນເນາະ. ໃສ່ລູກຊາຍແດ່ ຢູ່ນຳລູກຊາຍ ພີ່ນ້ອງ. ເຂົ້າມາມື້ນີ້ກະໄດ້ເຫັນວິຖີຊີວິດຊາວບ້ານແດ່ ບໍ່ວ່າຈະເປັນການຕ່ຳຫູກຕ່ຳພາຕ່າງໆ. ເຈົ້ານະຊື່ແນວໃດກໍ ລືມຖາມແດ່ເດ້ຫະ. ແມ່ໃຫຍ່ເພິ່ນແລ້ວກໍ ອາຕຽມ. ຮະ? ອາຕຽມ. ແມ່ໃຫຍ່ອາຕຽມ. ເອີ. ໂອ້ ແມ່ໃຫຍ່ ພໍ່ແມ່ຕັ້ງເອົາໄວ້. ເອີ ແມ່ຕັ້ງເອົາໄວ້ ແມ່ໃຫຍ່ອາຕຽມ ບ້ານອາຫໍເນາະ. ເອົາ ພໍ່ແມ່ພີ່ນ້ອງ ປະມານນີ້ເດີ ມາແລ້ວກະຢ້ຽມຢາມຖາມຂ່າວເພິ່ນ ພໍໄດ້ຮູ້ຈັກກັນໄວ້ ພໍ່ແມ່ພີ່ນ້ອງເອີຍເນາະ. ເທື່ອໜ້າເທື່ອໃນມາ ພໍຊິໄດ້ແວ່ກິນນ້ຳກິນໃນທາງນີ້ແດ່ນະ. ແຕ່ວ່າລູກຊາຍເຈົ້າມີຢູ່ເນາະ ເພິ່ນອອກນາແລ້ວ ໄປເບິ່ງຄວາຍເພິ່ນວ່າ. ເອີ ເພິ່ນມີຢູ່ຊ້ຳ ພໍ່ແມ່ພີ່ນ້ອງເອີຍ. ເອີ ນີ້ເດີ ພໍ່ແມ່ພີ່ນ້ອງ ມື້ງານບຸນນີ້ຄືຊິອະລັງການຂະໜາດເລີຍເນາະ. ຄົນນີ້ຄືຊິຫຼາຍຂະໜາດ. ໄປ ດຽວພາຍ່າງໄປກ່ອນເດີແມ່ໃຫຍ່ເດີ. ຂອບໃຈ ຂອບໃຈ ແຕ່ວ່າມີຂ່າວດີກໍຈະມາຫາໃໝ່. FC ທຸກຄົນ ວິຖີຊີວິດທາງນີ້ຄື ບໍ່ວ່າຈະເປັນການຕ່ຳພາຕ່ຳແພ ອີ່ຫຍັງຕ່າງໆ ເບິ່ງ ນີ້ເດ້ ອັນນີ້ຄືບ້ານອາຫໍເດີ ພໍ່ແມ່ພີ່ນ້ອງ ບ້ານອາຫໍໜ່ວຍ 4 ເນາະ. ເຮືອນເລກທີ 61 ເຮືອນແມ່ໃຫຍ່ເພິ່ນ ຢູ່ກັບລູກຊາຍ. ອັນນີ້ເຮືອນເພິ່ນ ເກົ່າແກ່ເນາະ ເຮືອນເພິ່ນຢູ່ກັບລູກຊາຍ. ເອົາ ໄປທຸກຄົນ. ໂດຍ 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 ສອບຖາມເພິ່ນນັ້ນແຫຼະ ລູກເພິ່ນອັນອອກໄປນາເພິ່ນວ່າ ລູກເພິ່ນມີຢູ່. ໄປ ດຽວພາຍ່າງເລາະໄປທາງນີ້ ແລ້ວກໍອອກໄປພຸ້ນເລີຍເນາະ. ລົດເຮົາຈັກຈອດໄວ້ເສີແລ້ວ ພີ່ນ້ອງເອີຍເນາະ. ອ້ອມຮອບໝູ່ບ້ານເພິ່ນນີ້ ເພິ່ນກໍກະກຽມເຕັມມາແລ້ວເດ້ ຜູ້ງົວຄວາຍເພິ່ນເຕັມມາຢູ່ ພີ່ນ້ອງ. ຕິດຕາມເບິ່ງຕອນຕໍ່ໄປ ພໍ່ແມ່ພີ່ນ້ອງ.